ໂຈນບຸກເຂົ້າມາລັກເຄື່ອງລັກຂອງ ລັກເປັດໄກ່ຂອງເຮົາອີກແລ້ວເນາະ. ນີ້ນະ ໝູສີ່ໂຕນີ້ລາຄາກໍເໝາະສົມຢູ່ວ່າທຸກຄົນ. ໂອ້ ໄຂ່ໄກ່ບັກຫຼາຍ ໂຈນເອົາໄປ ທັງໄຂ່ໄກ່ ແລ້ວກໍທັງໄກ່ເນາະ ທີ່ງົມໄຂ່ຢູ່ນີ້ ແລ້ວກໍມັນກະເອົາໄປໝົດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນົນກະຢູ່ສວນຄືເກົ່າເນາະ ບໍ່ໄດ້ໄປໃສເນາະ. ມື້ວານນີ້ກໍຄືເປັນຫວັດເປັນໄອແທ້ວ່າເນາະພີ່ນ້ອງ ຄືເລີ່ມແບບວ່າຊິເປັນໄຂ້ແລ້ວມັນໜັກ. ມື້ວານນີ້ກໍບໍ່ໄດ້ລົງຄລິບ ບໍ່ໄດ້ໄປໃສເລີຍພີ່ນ້ອງ. ກິນຢາແລ້ວນອນໝົດມື້ ກໍຄືແບບໂຄກໆຄາໆ ຕອນກາງຄືນຫາຍໃຈຟືດ ຫາຍໃຈບໍ່ອອກເນາະ. ກາງເວັນນີ້ໄຄໜ້ອຍໜຶ່ງເນາະ ແຕ່ກາງຄືນມານີ້ກໍຄືແບບ ໂອ້ ໜັກໆໆເນາະ. ສອງຄືນແລ້ວເປັນແບບນີ້ພີ່ນ້ອງ. ກໍຄືຊ່ວງນີ້ເນາະ ຢູ່ໝູ່ບ້ານຂອງນຸ່ນກໍເລີ່ມແບບວ່າເຂົ້າລະດູໜາວແລ້ວເດ້. ຕື່ນເຊົ້າມານີ້ໝອກໜາ ຕອນກາງຄືນນີ້ຫົ່ມຜ້າກໍຄືຫົ່ມຫຼາຍແລ້ວກໍຄືບໍ່ຫຼາຍພີ່ນ້ອງ ຄືເຢັນຫົວເຢັນຫຍັງຫັ້ນນະ ແລ້ວກໍເຮັດໃຫ້ເປັນຫວັດເປັນໄອເນາະ. ຜູ້ໃດທີ່ແບບວ່າຢູ່ເຂດດອຍຄືນຸ່ນເນາະ ຫຼືວ່າຢູ່ແຖວພູດອຍຄືນຸ່ນນີ້ນະ ຮັກສາສຸຂະພາບເດີ ເພາະວ່າຈຸດອື່ນເນາະ ຫຼືວ່າຢູ່ຂົງເຂດອື່ນນີ້ອາດຈະຍັງບໍ່ໜາວເທື່ອ ແຕ່ວ່າຢູ່ບ້ານເຮົານີ້ມັນເລີ່ມໜາວ ຍ້ອນວ່າມັນບໍ່ຄ່ອຍມີໂຮງຈັກໂຮງງານເນາະ ແລ້ວກໍມັນມີແຕ່ພູຜາປ່າໄມ້ ມີແຕ່ທຳມະຊາດເນາະ ກໍເລີຍເຮັດໃຫ້ໜາວໄວ. ສ່ວນຫຼາຍໜາວກັບຊື້ນຢູ່ບ້ານເຮົານະ ຝົນບໍ່ຕົກກໍຄືແບບຟ້າແດດກະແດດກະລົມເຢັນຈັ່ງຊັ້ນນະ ກໍບໍ່ແດດຫຼາຍ ບໍ່ແດດແຮງ ຄືແບບແດດອົບເອົ້າ ແດດຢູ່ບໍ່ໄດ້ຫັ້ນນະພີ່ນ້ອງ. ກໍຄືມື້ນີ້ເນາະ ນຸ່ນກະຢູ່ຮົ້ວຢູ່ສວນ ກະຊິມາແຈ້ງຂ່າວໃຫ້ພີ່ນ້ອງຮູ້ນຳກັນອີກແລ້ວເນາະ. ໂຈນບຸກເຂົ້າມາລັກເຄື່ອງລັກຂອງ ລັກເປັດໄກ່ຂອງເຮົາອີກແລ້ວເນາະພີ່ນ້ອງ ໂດຍທີ່ບໍ່ຢ້ານປືນ ບໍ່ຢ້ານຫຍັງເລີຍ ກໍຄືເຂົ້າມາກໍຄືມາໂຫບໄກ່ຂອງເຮົາເນາະ ທີ່ແບບວ່າມັນກຳລັງແບບວ່າຟັກໄຂ່ຢູ່ເນາະ ມັນກຳລັງໄຂ່ ແລ້ວກໍມັນກໍກຳລັງໄປອັນນັ້ນຫັ້ນນະ. ແລ້ວບັດນີ້ກໍລັກທັງໄກ່ຫັ້ນເລີຍເນາະ ທັງໄຂ່ທັງໄກ່ຫັ້ນລັກໄປເລີຍເນາະ ແລ້ວກໍລັກເປັດຢູ່ໃນເລົ້າເປັດຫັ້ນນະ ຢູ່ໃນຄອກເປັດຫັ້ນຈຳນວນໜຶ່ງເນາະພີ່ນ້ອງ. ໂອ້ຍ ຍອມເລີຍ ຈົນແບບອີ່ພໍ່ວ່າ ໂອ້ຍ ເຮັດແນວໃດນະ ຍັງຊິລ້ຽງຢູ່ຫວາເປັດໄກ່ນີ້ເນາະ. ແລ້ວດຽວນີ້ກໍຄືບໍ່ຊ່າງຊິວ່າຈັ່ງໃດ ເພາະວ່າກໍສອງສາມມື້ມາ ສອງສາມມື້ມາເນາະ ໂຈນ ນຸ່ນກໍເບື່ອຄືກັນ ພໍ່ແມ່ກໍເບື່ອ ຄືພໍ່ແມ່ວ່າເບື່ອແທ້ວ່າໂຈນນີ້ກໍໄດ້ເນາະ ກໍຄືຊິຢ້ານ ຊິຫຼາບ ຊິຈຳ ກໍຄືແບບຍັງມາຄືເກົ່າ. ໜ້າຈະມີຫຼາຍຈຸຫຼາຍພວກເນາະ ຄັນວ່າຈຸນັ້ນໜີແລ້ວຍັງຈຸໜຶ່ງເນາະ ບໍ່ຊັ້ນກໍຄືຈະບໍ່ມາແລ້ວ ແຕ່ວ່າອັນນີ້ຍັງມາຢູ່ເນາະພີ່ນ້ອງ. ທ່າມກາງທີ່ແບບວ່າຍິນແຕ່ຂ່າວຮ້າຍໆ ຍິນແຕ່ຂ່າວບໍ່ດີຢູ່ໃນຄອບຄົວເນາະພີ່ນ້ອງ. ຊ່ວງນີ້ກະອີ່ພໍ່ກະຂາຍໝູອອກໄປເນາະ ເພິ່ນກະຂາຍໝູໃຫຍ່ຂອງເພິ່ນ ໂຕໃຫຍ່ໆທີ່ພີ່ນ້ອງເຫັນຫັ້ນແຫຼະ ເພິ່ນຂາຍອອກໄປ ແລ້ວດຽວນີ້ກໍຊື້ໝູນ້ອຍເຂົ້າມາເນາະ. ນຸ່ນກໍເຫັນພໍ່ແມ່ກໍຊື້ໝູ ແລ້ວບັດນີ້ກໍພໍ່ກັບແມ່ກໍເອົາມູນໃຫ້ນຸ່ນເດ້ ເອົາອັນໝູສາມໂຕໃຫ້ນຸ່ນເນາະ ນຸ່ນລ້ຽງໄວ້ຫັ້ນ ຄືວ່າໃຫຍ່ໄວໆ. ແລ້ວບັດນີ້ນຸ່ນກໍ ມື້ວານນີ້ນຸ່ນກໍຮິບໂຮມເງິນທີ່ນຸ່ນມີ ເງິນທີ່ນຸ່ນເກັບໄວ້ເນາະ ກໍ ໂອ້ຍ ຫຼາຍເດືອນຫຼາຍປີເນາະ ນຸ່ນກໍເອົາໃຫ້ອີ່ພໍ່ກັບອີ່ແມ່ໄປຊື້ໝູໃຫ້ນຸ່ນເນາະ ແລ້ວກໍນຸ່ນກໍຊື້ໄດ້ສີ່ໂຕເນາະ ຈາກນ້ຳພັກນ້ຳແຮງທີ່ທຳງານມາໜັກໆ ກໍຄືເກັບເງິນ ໄມ່ຮູ້ວ່າຈະທຳອະໄລ ເພາະວ່າເກັບເງິນກະເຮົາເກັບໄວ້ກິນດອກເບ້ຍ ມັນກໍບໍ່ໄດ້ສ່ຳໃດໜຶ່ງດອກ ເພາະວ່າເງິນເຮົາໜ້ອຍເນາະ ບໍ່ຫຼາຍ. ຄັນວ່າເງິນຫຼາຍກະເອົາໄວ້ກິນດອກເບ້ຍມັນກໍຄືຢູ່ ແຕ່ວ່າອັນນີ້ມັນເງິນໜ້ອຍເນາະ ເງິນບໍ່ຮອດໝື່ນ ເກັບມາແລ້ວກະຊື້ໝູຊະ ແລ້ວກະເອົາໃຫ້ອີ່ແມ່ເນາະ ໄປຊື້ໝູໄດ້ສີ່ໂຕພີ່ນ້ອງ. ດຽວຊິພາພີ່ນ້ອງໄປເບິ່ງເນາະ ວ່າໝູປະມານໃດ ປະມານໃດ ເຂົາຂາຍລາຄາໃດ ແລ້ວກະຢູ່ບ້ານເຮົາຂາຍແພງ ຫຼືວ່າຂາຍຖືກກວ່າຢູ່ໄທເນາະ. ລອງມາເບິ່ງນຳກັນພີ່ນ້ອງ. ນີ້ພີ່ນ້ອງ ຕອນນີ້ຄືນຸ່ນກະຢູ່ໃກ້ໆຄອກໝູເນາະ. ນີ້ເບິ່ງແມ່ ຜັກອີ່ແມ່ປູກນີ້ງາມໆເນາະ ຜັກກັບເຝີ ຄ້າຍໆໃບອີ່ຕູ່ ແຕ່ບໍ່ແມ່ນ. ປູກຢູ່ໄລຍະນີ້ ທີ່ເດັດຂອງເຮົາກໍຄືຕອນນີ້ເຮົາມີໃບແມ່ນຫຍັງລະ ອັນນີ້ເຂົາເຈົ້າທອດໃສ່ໄຂ່ໃສ່ຫຍັງຫັ້ນນະ ກະເພົາ ກະເພົາເນາະ. ນຸ່ນໄປຫາເກັບຂອງນ້ານຸ່ນເນາະ ເຂົາເອົາເຊື້ອມັນຢູ່ໄທມາວ່າຊັ້ນເນາະ. ອົາແກ່ນຢູ່ໄທມາ ມາປູກນີ້ສາມຕົ້ນ ໜ້າຈະພໍແລ້ວມັ້ງ ສຳລັບກິນຊື່ໆ. ນີ້ໝູທີ່ອີ່ແມ່ກັບອີ່ພໍ່ຊື້ເນາະ ໂອ້ຍ ພໍດີຕູດຂີ້. ນີ້ ໂຕນີ້ເນາະ ໂຕນີ້ກັບໂຕນີ້ ໂຕຫູຍາວໆນີ້ເນາະ ເພາະວ່າເປັນໝູແບບວ່າ ເຂົາເຈົ້າເອົາໝູພັນມາພັນໝູລາດນະ. ແມ່ນຢູ່ ໂຕມັນດຳ ແຕ່ວ່າຄີງມັນຈະໃຫຍ່ເນາະ ມັນບໍ່ຄືໝູລາດ ໝູລາດນີ້ໂຕມັນນ້ອຍ. ອັນນີ້ອີ່ແມ່ເອົາໄປປະນຳຈຸນັ້ນເນາະ ເບິ່ງແມ່ນມັນຄົບໝົດ ໂອ້ຍເນາະ. ສອງໂຕນີ້ອີ່ແມ່ຊື້ປະມານ 1,350,000 ປະມານ 2,100 ບາດກໍບໍ່ຮອດເນາະ ປະມານນີ້ 2,000 ປາຍໜ້ອຍໜຶ່ງເນາະ 2,100 ຫັ້ນແຫຼະ. ນີ້ ສອງໂຕນີ້ແພງບໍ່ພີ່ນ້ອງ? 2,100 ບາດ. ອັນນີ້ເຂົາເຈົ້າເອົາມາປະໄດ້ມື້ໜຶ່ງເນາະ ເອົາມາມື້ວານນີ້. ນີ້ ຄືວ່າພີເລີຍ ເຈົ້າຂອງມັນລ້ຽງຈ່ອຍໆ ເຂົາບໍ່ເກືອດີຫັ້ນນະ. ນີ້ ສອງໂຕນີ້ 2,000 ປາຍເນາະ 2,100 ບາດ. ແຕ່ຂອງນຸ່ນສີ່ໂຕເນາະ ປະຢູ່ເທິງ. ອັນນີ້ແມ່ນໝູເຮົາ ໝູລາດກັບໝູພັນມັນຕ່າງກັນ ຫູມັນຈະນ້ອຍ ໝູລາດ ໝູພັນຫູໃຫຍ່ຍາວ. ນີ້ ອີ່ແມ່ເອົາມາປະນຳຈຸນີ້ແຫຼະ ໃຫ້ມັນຄົບເນາະ. ຂອງນຸ່ນກໍແມ່ນລຸ້ນດຽວກັບສາມໂຕນີ້ເນາະ ພໍ່ແມ່ເອົາໃຫ້ຫັ້ນ. ນີ້ ບ່ອນນີ້ເຂົາຂັງຫຼາຍໂພດ ພໍ່ແມ່ວ່າຊິຂາຍອັນນີ້ແຫຼະ ແຕ່ວ່າຍັງບໍ່ພໍຂາຍເທື່ອ ຍັງກະເທີນເນາະ. ຊິເກືອ ເຂົາເຈົ້າຊື້ຫົວອາຫານທີ່ແບບ ເປັນຫົວອາຫານແບບເຂົາເຈົ້າບໍ່ໄດ້ອົບແຫ້ງຫັ້ນນະ ລາຄາຖືກເນາະ ປະມານ 6,000 ກີບຕໍ່ໂລເນາະ. ເຂົາເຈົ້າຈະເອົາມາເກືອອັນນີ້ ມັນຍັງບໍ່ໃຫຍ່ດີຄັກເທື່ອ. ຄັນໃຫຍ່ອີ່ແມ່ວ່າຈະຂາຍອັນນີ້ແຫຼະ. ໂຕນີ້ໂຕຜູ້ໄດ໋ນີ້ ບໍ່ໄດ້ຂາຍອັນນີ້ໄວ້. ດຽວຊິພາພີ່ນ້ອງມາເບິ່ງໝູຢູ່ເທິງເນາະ. ລາຄາໝູຢູ່ບ້ານເຮົາກໍຄື ສ່ວນຫຼາຍກໍຄືເວລາຊິຂາຍນີ້ ອີ່ພໍ່ກັບອີ່ແມ່ເອົາໄປຂາຍຢູ່ໃນເມືອງເນາະ. ຂາຍເທື່ອແລ້ວນີ້ມັນໝູໃຫຍ່ຫັ້ນ ອີ່ພໍ່ວ່າຕົກ 100 ປາຍໂລ ໝູໂຕໃຫຍ່ໆຢູ່ເທິງຫັ້ນນະ ຜູ້ໃດກໍວ່າຢາກໄດ້ເຊື່ອເນາະ. ອັນນັ້ນຕົກ 100 ປາຍໂລ ເຂົາເຈົ້າຂາຍໄດ້ປະມານ 8 ລ້ານປາຍເນາະ ປະມານໝື່ນປາຍກວ່າບາດນີ້ແຫຼະ ໝື່ນປາຍເນາະ. ເຂົາເຈົ້າຂາຍແລ້ວ ບັດນີ້ກໍເອົາໝູນ້ອຍຫັ້ນມາລ້ຽງສອງໂຕເນາະ. ອີ່ແມ່ວ່າ ໂອ້ຍ ບໍ່ຫຼອນແລ້ວ ຂອງນຸ່ນຫຼາຍໂພດວ່າຊັ້ນ ຊື້ຂອງນຸ່ນຕັ້ງສີ່ໂຕ ອີ່ແມ່ວ່າ. ແຕ່ວ່າລາຄາໝູຢູ່ບ້ານເຮົາຫັ້ນ ມັນຄ່ອນຂ້າງຖືກ ຄັນຂາຍຢູ່ພີ້ ເຮົາເອົາໄປຂາຍຢູ່ໃນເມືອງເນາະ ຈະແພງໜ້ອຍໜຶ່ງ. ລາຄາໝູຢູ່ບ້ານເຮົາກໍຄື ຢູ່ພີ້ນະ ເຂົາເຈົ້າຊື້ໂລ 50,000 ກີບເນາະ ໂລ 50,000 ກີບກໍໜ້າຈະປະມານ 80 ບາດເນາະ ໂລ 80 ບາດ. ແຕ່ວ່າເຮົາເອົາໄປຂາຍຢູ່ເມືອງໄຊນີ້ໄດ້ໂລປະມານ 100 ກວ່າບາດເນາະ ກໍເລີຍເອົາໄປຂາຍຢູ່ເມືອງໄຊ ຢູ່ໃນເມືອງພຸ້ນແຫຼະ. ເພາະເຮົາຢູ່ບ້ານນອກແລ້ວເຂົາເຈົ້າຊື້ຖືກຫັ້ນນະ ແລ້ວເຮົາກໍເອົາໄປຂາຍຢູ່ໃນເມືອງ ກໍຂຶ້ນກັບໂຕນ້ອຍໂຕໃຫຍ່ເນາະ ຄັນວ່າຊິໄດ້ຫຼາຍໄດ້ໜ້ອຍຫັ້ນ. ດຽວພາພີ່ນ້ອງມາເບິ່ງໝູນັ້ນລະ ມັນຍັງຢ້ານເຮົາຢູ່ ມັນຍັງບໍ່ລຶ້ງເນາະ. ນີ້ ນີ້ນະ ສີ່ໂຕ ຢ້ານເນາະ ພຸ້ນ ອີບກັນ. ອັນນີ້ຂອງນຸ່ນກໍແມ່ນໝູພັນເນາະ ໝູພັນໝົດເລີຍ. ດຽວເຮົາຈະເຂົ້າໄປດູມັນກ່ອນ. ຫາກໍເອົາມາຈົນຫົວແລງມື້ວານນີ້ພີ່ນ້ອງ. ນີ້ນະ ໂຕນີ້ ໂຕໃຫຍ່ນີ້ແມ່ນ ລ້ານສາມເນາະ. ອັນນີ້ປະມານ ໂຕດຽວໄດ໋ນີ້ ໂຕດຽວນີ້ລ້ານສາມ ປະມານ 2,100 ບາດນີ້ແຫຼະ ອັນໂຕນີ້. ໂອ້ຍ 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 ໂຕນີ້ ແລ້ວກໍໂຕນ້ອຍນີ້ແມ່ນໂຕລະປະມານ 1,800 ນີ້ແຫຼະ ປະມານ 1,800 ບາດ. ນີ້ມັນຊື້ສາມໂຕເນາະ ໂຕນ້ອຍ ແລ້ວກໍໂຕໃຫຍ່ນີ້ໂຕໜຶ່ງ ປະມານນີ້. ແລ້ວກໍໝູທີ່ຄຸນພໍ່ຄຸນແມ່ໃຫ້ນະ ໂຕແລ້ວ ໃຫຍ່ມາກເດ້. ມັນຈະລ້ຽງອີກໜ້ອຍໜຶ່ງແລ້ວຈະຂາຍອອກເນາະ ອີກປະມານ 2 ເດືອນ 3 ເດືອນ ແລ້ວຈຶ່ງຂາຍອອກ. ໂຕນັ້ນກໍໝານລູກແລ້ວ ເຂົາເຈົ້າຍ້າຍມາປະຢູ່ເທິງນີ້. ນີ້ນະ ໝູສີ່ໂຕນີ້ລາຄາກໍເໝາະສົມຢູ່ຫວາທຸກຄົນ. ກໍຄືນຸ່ນຊື້ໝູນີ້ກໍຢູ່ທີ່ໂຕໜຶ່ງປະມານ 1800 ບາດເນາະ ໂຕນ້ອຍ. ໂຕໃຫຍ່ຫັ້ນ 2000 ປາຍເນາະ 2100 ບາດພີ່ນ້ອງ. ນີ້ປະມານນີ້ເນາະ ໄດ້ສີ່ໂຕ ຍັງໄຄແຕ່ວ່າພໍ່ແມ່ເອົາໃຫ້ສາມໂຕຫັ້ນເນາະ. ຄັນວ່າເຂົາເຈົ້າບໍ່ເອົາໃຫ້ນີ້ ໂອ້ ແລ້ວກັບທີ່ຊື້ນີ້ແພງຢູ່ເດີ ເຮົາວ່າບໍ່ແພງກໍແພງຢູ່ເນາະ. ກໍຄືນຸ່ນໄປຊື້ເນາະ ແມ່ນມື້ວານຕອນແລງນີ້ແຫຼະ ພາກັນໄປເບິ່ງນຳກັນເນາະ ທັງພໍ່ທັງແມ່ທັງນຸ່ນ ແລ້ວກະຈັບໃສ່ເປົາເອົາມາພີ້ກະປ່ອຍຢູ່ພີ້ເນາະ. ເບິ່ງລາຄາກະໂອເຄຢູ່ຫວາທຸກຄົນ ເພາະວ່ານຸ່ນເອງກໍບໍ່ເຄີຍຊື້ໝູຈັກເທື່ອເນາະ ບໍ່ເຄີຍລ້ຽງເປັນຂອງຕົວເອງ ບໍ່ເຄີຍຫາເງິນເປັນຂອງຕົວເອງ. ກໍຄືອັນແມ່ເຖົ້າມັກເວົ້າໃຫ້ນຸ່ນເນາະ ຫາເງິນໄດ້ນີ້ເກັບເປັນຂອງຕົວເອງເດ້ ເພາະວ່າຕົວເອງກໍເປັນຜູ້ເຍົາຜູ້ຍິງ ມື້ໜ້າກໍຄືແບບ ຄັນວ່າແຕ່ງອອກໄປກໍຄືຈະບໍ່ມີເງິນເກັບຈັກກີບເນາະ. ນຸ່ນເອງຄືບໍ່ຮູ້ວ່າຫາເງິນເກັບຈັ່ງໃດ ເພາະວ່າໄດ້ກໍຄືແບບໃຊ້ຈ່າຍນຳກັນ ກະພໍ່ແມ່ແດ່ ເຮົາແດ່ຈັ່ງຊີ້. ຍາມເຮົາມີກະເຮົາກະຈ່າຍ ເຮົາກໍປັນເຂົາເຈົ້າຈ່າຍ ຍາມເຮົາບໍ່ມີກໍຄືເຂົາເຈົ້າກໍຈ່າຍນຳເຮົາຈັ່ງຊີ້ນະ ຈ່າຍນຳກັນຈັ່ງຊີ້. ແຕ່ວ່າແມ່ເຖົ້າບອກວ່າໃຫ້ນຸ່ນເກັບເງິນຂອງຕົວເອງແດ່ເນາະ ອັນ ຮູ້ວ່າແບບຊື້ງົວ ຊື້ໝູ ຊື້ເປັດ ຊື້ໄກ່ລ້ຽງຂອງຕົວເອງແດ່ ເວລາແບບຢາກກິນຢາກອີ່ຫຍັງຫັ້ນນະ ກະຢາກກິນກໍໄດ້ ຢາກຂາຍກໍດີ ແບບວ່າຂາຍກໍເປັນເງິນກໍເຂົ້າກະເປົາຕົວເອງຊັ້ນນະ. ແຕ່ວ່ານຸ່ນບໍ່ເຂົ້າໃຈຄຳເວົ້າຈັ່ງຊັ້ນ ນຸ່ນແບບຢູ່ຮ່ວມກັນຈັ່ງຊີ້ເລີຍ ແບບເຮັດຫຍັງກໍເຮັດຮ່ວມກັນຈັ່ງຊີ້ນະ. ບໍ່ເຂົ້າໃຈຄືກັນ ແມ່ເຖົ້າຄືເວົ້າຈັ່ງຊັ້ນເນາະ. ກະອັນເທື່ອນີ້ກໍເປັນເທື່ອແລກເລີຍທີ່ນຸ່ນຊື້ໝູເປັນຂອງຕົວເອງ ກະແມ່ນສີ່ໂຕນີ້ເນາະ. ຄັນໄລ່ເປັນເງິນກີບກໍຕົກຢູ່ທີ່ປະມານ 4,300,000 ກີບເນາະ. ຄັນວ່າເງິນບາດໜ້າຈະປະມານ 6000 ຫວາ 6600 ບາດ ປະມານນີ້ແຫຼະພີ່ນ້ອງ. ເພາະວ່າໝູຫັ້ນ ນຸ່ນລະວ່າເຫັນແລ້ວນຸ່ນວ່າ ເອະ ມັນຄືວ່າບໍ່ແພງ ແຕ່ວ່າອີ່ພໍ່ອີ່ແມ່ມາເບິ່ງວ່າແພງ ໂອ້ ຊິບໍ່ແພງຈັ່ງໃດ ວ່າຈັ່ງຊັ້ນເນາະ. ນຸ່ນກໍຊື້ລອງເບິ່ງເນາະ ເພາະວ່າກໍບໍ່ຮູ້ວ່າຊິກຸ້ມຫົວອາຫານກັບອັນຮຳບໍ່ເນາະ. ຫຼາຍຄົນວ່າໃຫ້ໄປຕັດບອນ ຕັດອັນນີ້ອັນນັ້ນ ມັນເກືອແນວນັ້ນ ມັນກໍເກືອໄດ້ຢູ່ ແຕ່ວ່າມັນບໍ່ໃຫຍ່ເນາະພີ່ນ້ອງ ມັນບໍ່ໃຫຍ່ ມັນໃຫຍ່ຍາກຫັ້ນນະ. ດຽວຊິພາພີ່ນ້ອງໄປເບິ່ງບ່ອນອັນໂຈນເຂົ້ານະພີ່ນ້ອງເນາະ ໂຈນເຂົ້າອັນເລົ້າໄກ່ເຮົາ ຫາກໍເຂົ້າມື້ວານນີ້ພີ່ນ້ອງ ຍົກເປັດຍົກໄກ່ເນາະ ແຕ່ວ່າກໍຍັງເຫຼືອຢູ່ເປັດຫັ້ນນະ ນີ້ ຢູ່ແຖວນັ້ນເນາະ. ອີ່ພໍ່ກໍມາປ່ອຍເລາະ ເພາະວ່ານຸ່ນຢູ່ສວນນີ້ເປັນໄຄ ນຸ່ນບອກເຂົາ ເຂົາກໍມາເນາະ. ອີ່ພໍ່ມາເບິ່ງບ່ອນອັນໂຈນເຈາະຫັ້ນນະ ມັນມາແປງເນາະ ມັນມາແປງບ່ອນໃໝ່ລ່າສຸດເດ້ ດຽວນີ້ນະ ບໍ່ແມ່ນບ່ອນເກົ່າເດ້. ແປງບ່ອນໜຶ່ງ ຍັງບ່ອນໜຶ່ງ ລົກເປັດຫັ້ນກໍດີມ້າງຖິ້ມ. ເປັດ ໄກ່. ດຽວຊິພາພີ່ນ້ອງໄປອັນເກັບໝາກອັນນີ້ນະ. ຫຼານມັນຄວາມມັກກິນ ລາວມາເທື່ອໃດລາວມາເກັບເດ້. ແມ່ນຫຍັງຫວາ? ນີ້ເຂົາເຮັດຫຍັງ? ໂອ້ ມີໄກ່ ມີໄກ່ມາຢູ່ນີ້. ດີ ຟັກໄຂ່ນີ້ຫວາ? ນີ້ວ່າຊິມາເກັບໝາກນີ້ ແຊບໆ. ພາສາມັນວ່າມັນເປະ ເປະ ເປະຫຍັງຮູ້ ລືມລະ. ຫຼານມັນມາເກັບມັນສົ້ມຫວານນີ້. ໂອ້ ໄຂ່ໄກ່ບັກຫຼາຍ. ໂອ້ຍ ມັນບໍ່ຢາກ. ອຸ້ຍ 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 ມີລະ. ໂອ້ ຄືວ່າມີໄຂ່ຢູ່ໃນແຖວນັ້ນ ຕົກຫວາ? ເດ້ ອໍ ໄຂ່ໄກ່ບັກຫຼາຍ. ໂອ້ ມັນແລ່ນປະເຮົາ. ໄປ ໄປ ໜີ ໜີ. ມັນຕົກໃຈ ມັນໜີ ຄືວ່າໄຂ່ມັນຕົກແຖວນີ້ຫວາ? ມັນກຳລັງຈະມາໄຂ່ໄດ້ຫັ້ນ. ໂອ້ຍ ຂໍໂທດນະ ຂໍໂທດນະທີ່ໄປທຳໃຫ້ລຳບາກໃຈ. ນີ້ ເກັບໄດ້ກິນເລີຍ. ສົ້ມຫວານແຊບ. ພາພີ່ນ້ອງໄປເບິ່ງອັນ ອີ່ພໍ່ກໍແປງໄວ້ຢູ່ ແກຣກໆໆ. ແລັກຢູ່ ເພິ່ນມາກິນເຂົ້າແລ້ວ ນີ້ ແປນແຕ່ເລົ້າເປັດເລົ້າໄກ່ນີ້ ບໍ່ຊ່າງຈະຊິແປງ ໂຈນລະມ້າງໄປມ້າງມາ. ປົກກະຕິຄືເຮົາມານີ້ເນາະ ເຮົາຈະມາເອົາໄຂ່ໄກ່ຢູ່ນີ້ເຕັມໝົດນີ້ ຄືໄຂ່ໄກ່ຫັ້ນເຂົາເຈົ້າກໍເອົາເນາະ ໂຈນເອົາໄປ ທັງໄຂ່ໄກ່ ແລ້ວກໍທັງໄກ່ເນາະ ທີ່ງົມໄຂ່ຢູ່ນີ້ ແລ້ວກໍມັນກະເອົາໄປໝົດເນາະ ແຕ່ມັນບໍ່ຮູ້ບ່ອນເປັດໄຂ່ຊື່ ມັນຮູ້ມັນເອົາໄປໝົດແຫຼະ ເອົາໄປໝົດ ແລ້ວກໍເປັດມັນກໍຈົກໄດ້ຈຳນວນໜຶ່ງ. ໂອ້ ອີ່ພໍ່ມາເຮັດບ່ອນອັນເປັດໄຂ່ນີ້ພີ່ນ້ອງ ນີ້ ເອົາແກັດເຮັດໃຫ້ເຂົາ. ໂອ້ຍ ນີ້ ຢູ່ນີ້ມີໄຂ່ເປັດບັກຫຼາຍ ນີ້ນະທຸກຄົນ. ໂອ້ຍ ໃຫ້ພໍ່ເຮັດບ່ອນເປັດ ໃຫ້ເປັດໄຂ່ເນາະ ຄັກບໍ່ຊະນີ້ ໄດ້ຍິນກຶ້ງໆໆຢູ່ເມື່ອກີ້ ໂຕຍ ໄດ້ຢູ່ນະ ແໜ້ນໜາຢູ່ ເຮັດບ່ອນເປັດໄຂ່ ເພາະວ່າມີເປັດຫຼາຍໂຕກຳລັງຈະໄຂ່ ແລ້ວກໍບ່ອນໂຈນມາເຈາະນີ້ນະ ມັນມາເຈາະອີກບ່ອນເກົ່າພີ່ນ້ອງ ເຈາະຈົກບ່ອນເກົ່າ ແຕ່ວ່າດີແຕ່ເປັດໄກ່ເຮົາຫັ້ນນະ ຮ້ອງແລ້ວກໍໜີມາທາງນີ້ເນາະ ແຕ່ວ່າໂຈນມັນຍົກໄດ້ແຕ່ອັນໄຂ່ໄກ່ ມັນວ່າຫັ້ນແຫຼະ ຍົກໄດ້ແຕ່ໄຂ່ໄກ່ບ່ອນຫັ້ນເນາະ ຢູ່ແຈຫັ້ນ. ໄດ້ເປັດໄປສອງໂຕຕິ ເພາະວ່ານັບບໍ່ຄົບສອງໂຕເນາະ ມັນໄດ້ສອງໂຕເປັດຫັ້ນ ແລ້ວກໍໄກ່ໄດ້ໂຕໜຶ່ງ ທັງໄຂ່ ໂອ້ຍ ໄຂ່ປະມານ 20 ປາຍໜ່ວຍນີ້ແຫຼະ ມັນເອົາໄປໝົດເນາະ. ບໍ່ຈັກຊິວ່າ ແຕ່ລະມື້ກໍຄືແບບຕ້ອງໄດ້ລະມັດລະວັງ ຢູ່ໄປກໍຄືວ່າລຳບາກໃຈຍ້ອນວ່າແຕ່ລະມື້ກໍໄດ້ລະມັດລະວັງຢ້ານແຕ່ໂຈນ. ເຮົານອນຫຼັບເຂົ້າມາຈັ່ງຊີ້ນະ ຈັບມັນກໍຈັບບໍ່ໄດ້ເນາະ ຕອນຄືນຄືແບບ 1 ໂມງ 2 ໂມງແລ້ວມັນມາ ມາແລ້ວໃສ່ໂມ່ງດຳ ແລ້ວກະຍັງມີມີດເນາະ. ມື້ໜ້າເຂົາເຈົ້າຮູ້ເຮົາມີປືນຈັ່ງຊີ້ ເຂົາເຈົ້າມີປືນມາ ເຮົາອາດຊິຕາຍຍ້ອນເນາະ ຢ້ານເນາະ. ຄືມານອນມື້ວານນີ້ກໍບໍ່ຄິດຫຍັງແລ້ວເດ້ ເພາະວ່າອັນ ມັນຄືຊິຢ້ານດົນຫັ້ນນະ ແລ້ວສຸດທ້າຍມາອີກ ຢ້ານ ຢ້ານ. ມື້ນີ້ບໍ່ມານອນແລ້ວ ມື້ນີ້ຄືຊິແມ່ນອີ່ພໍ່ເປັນເມຍອີ່ມາ ເພາະມື້ອື່ນກໍອີ່ທານແດ່ ເຂົາກໍຢາກເມືອທານ ເມືອເຮັດບຸນຢູ່ບ້ານ ຫຍຸ້ງຍາກນຳໂຈນອີກ. ໂອ້ຍ ຊີວິດ. ດຽວພີ່ນ້ອງຂໍອະນຸຍາດປິດຄລິບພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ໄປກ່ອນເດີ.